ສວນຜັກເຂົາເຈົ້າຢູ່ໃນນາ ເຂົາເຈົ້າເຮັດພຸ້ນ. ນີ້ລອງ ທົ່ງນາ ປີໜຶ່ງນີ້ກຸ້ມກ້າ. ໂອ້ ຖຽງນີ້ ເພື່ອບໍ່ໃຫ້ຜີເຂົ້າ ຫຼືວ່າປະເພດຜີປອບ. ໂອ້ ປານິນ ອັນນີ້ກິນດອກໜັກຕຣາ ຜັກບົວ. ໄທໄງ. ນີ້ເຂົ້າຂອງເຮົາ. ເອົາ ກາບທັກທາຍສະບາຍດີເໝິດໝູ່ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບມື້ນີ້ເຮົາກໍຊິເຂົ້າໄປເບິ່ງຖຽງເຂົາເຈົ້າໃນປ່າເນາະ ເຂົາເຈົ້າເຮັດນາ ຫຼືວ່າທີ່ພັກຕ່າງໆ. ກໍທຸກຄົນຕິດຕາມເບິ່ງ ໃຫ້ຫຼານຊາຍພາໄປ ເຮົາຍ່າງໄປຕໍ່ເນາະທຸກຄົນ ວ່າມີຫຼາຍບ່ອນທີ່ເຮົາຢາກໄປເບິ່ງ. ໂອ້ ທຸກຄົນ ເຮົາຍ່າງມາກະເຮົາມາເຈີຖຽງເຂົາເຈົ້າເຮັດຢູ່ນີ້ເນາະ. ໂອ້ ນີ້ຈະມີບ່ອນເຮົາຢຽບເຂົ້ານີ້. ໂອ້ ຄັກຂະໜາດ ເຂົາເຈົ້າໃສ່ຢູ່ນີ້ ເຈົ້າຂອງຖຽງຍ່າງມາເນາະ ເຮົາບໍ່ທັນຖ່າຍ. ໂອ້ ສວນຢູ່ເທິງຈະມີສວນໝາກນັດຫຼາຍ ຄ້າຍຄືເຮືອນນີ້ແຫຼະ ຫຼືວ່າເຮືອນຢູ່ໃນນາ ເຂົາເຈົ້າເຮັດພຸ້ນ. ຢູ່ເທິງຈະມີເຂົ້າຫຼົກມັນ. ໂອ້ ທຸກຄົນ ເຮັດນາກະມ່ວນຄັກ ບັນຍາກາດຢູ່ນີ້ຄັກຂະໜາດພຸ້ນ. ຢູ່ຫັ້ນກະມີຖຽງຄືກັນອັນໜຶ່ງ ຖ່າຍໃຫ້ທຸກຄົນເບິ່ງ. ນີ້ຄັນນາທີ່ເຂົາເຈົ້າເຮັດພຸ້ນ ຮອດຢູ່ລຸ່ມເລີຍ. ໂອ້ ທາງນັ້ນກໍຈະເປັນພູຜາປ່າດົງ. ຜັກຫອມເປັນດອກແລ້ວ. ນີ້ ເຈົ້າຂອງພາໄປເບິ່ງສວນຊາວບ້ານ ມີທ່ານ້ຳມ່ວນຄັກທຸກຄົນເອີຍ. ໂອ້ ເຂົາເຈົ້າປູກຜັກບົວ. ໂອ້ ເຕັມ. ໂອ້ ຖຽງ ເຈົ້າຂອງນີ້ ຢູ່ນີ້ ເຈົ້າຂອງສວນຜູ້ນີ້ນີ້ ເພິ່ນເຈັບມືເນາະ ໄຄ. ດຽວຕອນແລງໃຫ້ຖ່າຍໃຫ້ທຸກຄົນເບິ່ງສາເຫດທີ່ເພິ່ນເປັນ. ເຈົ້າເຮັດແບບນີ້. ສ່ວນອັນນີ້ກໍຄືປະຕູທາງເຂົ້າຖຽງ ຖ້າເຮົາບໍ່ສາມາດເປີດເນາະ ເພາະວ່າເຂົາເຈົ້າລັອກໄວ້. ມານອນກໍໄດ້ຢູ່ນີ້ ເພາະວ່າເຮືອນຄືກັນ. ໜອງປາ ປາດພຸ້ນ ເຫັນບໍ່ທຸກຄົນ ປານິນ. ດຽວຊູມໃຫ້ເບິ່ງ ຫຼາຍໂຕເນາະ ແຕ່ວ່າຍັງນ້ອຍ ບໍ່ຄ່ອຍໃຫຍ່ປານໃດ ເພາະວ່າແຖວບ້ານເຮົາ ປະເພດປາຈະບໍ່ໃຫຍ່ ບໍ່ຄືໃນເມືອງ. ສວນຂອງເພິ່ນ ແຖວນີ້ນີ້ເຮັດນາກະດີ ເພາະວ່າຢາກພຽງແດ່ໜ້ອຍໜຶ່ງ ແລ້ວກະເໝາະສົມທີ່ສະຖານທີ່ຊິເຮັດນາ. ຂອງເພິ່ນ ເພິ່ນກ່ຽວແລ້ວ ອີກບໍ່ດົນເຂົາກະຊິເລີ່ມດຳໃໝ່. ນີ້ ໂອ້ ມ່ວນຄັກພຸ້ນ. ຢູ່ລຸ່ມຈະມີສວນຜັກ ດຽວເຮົາໄປເບິ່ງ ສວນຜັກເຂົາເຈົ້າເຮັດ. ປູກໄວ້ຢ່າງດີ ຖືວ່າງາມທຸກຄົນ ກຳລັງນ້ອຍ ແຕ່ວ່າບໍ່ທັນໃຫຍ່. ດຽວເຮົາໄປເບິ່ງໃກ້ໆເລີຍ. ໂອ້ ໄດ້ມາທ່ຽວຄັ້ງແລກ ມ່ວນຄັກແຖວນີ້. ໂອ້ ບັນຍາກາດດີສະຫງົບ. ໂອ້ ອັນນີ້ກໍຈະເປັນກົກນ້ຳຕາວທີ່ເຂົາເຈົ້າປູກຕາມແຄມທາງພຸ້ນ ແຕ່ວ່າກ້ອງຂອງເຮົາບໍ່ຄ່ອຍຄັກປານໃດ. ຜູ້ບ່າວນີ້ນັ່ງເຫງົາ ສົງໄສຜູ້ສາວບໍ່ຮັກ. ເຂົາຂຸດມັນແລ້ວ ເຂົາກູດເນາະ. ໄປໃສ? ມາຈາກດອກ ເພິ່ນວ່າໄປຫຼົກມັນ ຫຼືວ່າໄປຍັດມັນ. ອັນນີ້ແມ່ເຖົ້າ ເພິ່ນສູບກອກ. ເບິ່ງເຄື່ອງແມ່ເຖົ້າມີຫຍັງແດ່? ອໍ ບໍ່ມີຫຍັງ. ນີ້ມີແຕ່ຢາສູບ ປຸກນ້ຳ. ນີ້ເພິ່ນວ່າເຂົ້າກິນກໍບໍ່ມີ. ໂອ້ ອຶດແຫຼະທຸກຄົນເອີຍ. ສ່ວນອັນນີ້ກໍສອບຊື່ໆ. ຈັ່ງໃດກໍສູ້ໆ ຫຼົກມັນເພື່ອຫາເຂົ້ານີ້ແຫຼະ. ເຂົາເຈົ້າເຕະມັນ ຄວາມຫຼາຍ ເອີ ທຸກຄົນເອີຍ ຮ້ອນກໍຮ້ອນ. ຂອງພາໄປນີ້ ຄວາມຮ້ອນນີ້ເພິ່ນນອນເລີຍ ບໍ່ໄຫວ. ຕີນເປົ່າເນາະທຸກຄົນ. ໂອ້ ບໍ່ໄຫວ ມັນໄກຂະໜາດ. ເຮົາຊິມາຮອດຖຽງອີກ ເຮົາຊິຍ່າງຂຶ້ນເລີຍ. ມາຮອດນີ້ ສະຖານທີ່ອີກນີ້. ໂອ້ ທຸກຄົນເອີຍ ງຽບສະຫງົບຢູ່ນີ້ ມ່ວນຂະໜາດ. ນີ້ ມີກ້ວຍ ເຄື່ອງຂອງ ແລ້ວກະສາດອີ່ຫຍັງກໍມີເບິດຢູ່ນີ້. ໂອ້ ທຸກຍາກຄືກັນນະທຸກຄົນເອີຍ. ນີ້ ເຂົາເຈົ້າເຮັດບ່ອນເຮັດກິນ ຫຼືວ່າໜຶ້ງເຂົ້າໜຶ້ງນ້ຳນີ້ແຫຼະ. ຕອນນີ້ເຮົາກໍມາຮອດຖຽງ ຖຽງທີ່ເຂົາປູກຢູ່ນີ້ເນາະ ແຕ່ວ່າບໍ່ມີນາ. ຖຽງຊາວບ້ານຄືກັນ. ເຮົາພັກຜ່ອນຢູ່ນີ້ກ່ອນ ຈັກໜ່ອຍຈຶ່ງຄ່ອຍອອກໄປອີກ. ໄດ້ເບິ່ງບັນຍາກາດສວຍມາກ ສວຍງາມ ມີຖຽງອີກ ມ່ວນ ມີກົກໝາກມີ ໝາກມ່ວງ ມີຫຼາຍ ໝາກຂຽບກໍມີ ພຸ້ນ ຢູ່ລຸ່ມ ຮັງເຜິ້ງ ໂຕນີ້ນີ້ສຳຄັນສຸດເນາະທຸກຄົນ. ເຂົາປ້ອງກັນເພື່ອບໍ່ໃຫ້ຜີເຂົ້າ ຫຼືວ່າປະເພດຜີປອບ ຜີອີ່ຫຍັງຕ່າງໆ ກໍບໍ່ກ້າເຂົ້າ ເພາະວ່າມີສິ່ງນີ້ເນາະ. ເຂົາເຈົ້າໄດ້ມາກໍປະບ່ອນປະຕູ. ຖ້າວ່າບຸກຄົນໃດທີ່ໄດ້ຮັງເຜິ້ງ ຫຼືວ່າຮັງແຕນອີ່ຫຍັງກໍໄດ້ຄືກັນ. ໂຕນີ້ແຫຼະປ້ອງກັນ ເວລາເຮົານອນອີ່ຫຍັງກໍບໍ່ຖືກອຳເນາະ ຫຼືວ່າບໍ່ຖືກຜີຢູ່ທາງຫົວ ຫຼືວ່າ ນີ້ ຣີວິວໃຫ້ທຸກຄົນເບິ່ງ. ໂອ້ ຖ້າຜູ້ໃດເຂົ້າຮັບຊົມຄລິບນີ້ນີ້ ມ່ວນຄັກຂະໜາດ. ໂອ້ ຢູ່ເທິງກໍມີເຂົາເຮັດຄັນນາຄືກັນ. ນີ້ ມີທ່ານ້ຳ. ໂອ້ ຄັກ ມ່ວນຢູ່ນີ້. ຖ້າເຮັດເຮືອນຊານນີ້ແຮ່ງມ່ວນສະຫງົບ ຢູ່ແບບງຽບໆ ຕາມທຳມະຊາດ. ດຽວເຮົາໄປເບິ່ງໜອງປາ ຫຼືວ່າບ່ອນເຂົາລ້ຽງປາເນາະທຸກຄົນ. ຢູ່ລຸ່ມກໍມີຄືກັນ ເຮືອນ ຫຼືວ່າກະຕູບ ເຂົາເຈົ້າກະມານອນຢູ່ນີ້ຕະຫຼອດ ແຕ່ວ່າຊ່ວງມີວຽກງານເຂົາກະມາພັກຢູ່ເຮືອນ. ໂອ້ ມ່ວນສະຫງົບເນາະທຸກຄົນ. ໂອ້ ຈັກໜ່ອຍເຮົາໄປໃສ່ເບັດ. ນີ້ຄັນນາເຂົາເຈົ້າຈະບໍ່ຍາວປານໃດ ເພາະວ່າເຂົາເຈົ້າກໍຂຸດບໍ່ໄຫວ. ມີເຂົາລ້ຽງໄກ່ເນາະທຸກຄົນ ຢູ່ລຸ່ມ. ກໍຂໍໂທດຂໍອະໄພ ກ້ອງມັນບໍ່ຄ່ອຍຄັກປານໃດ ເຮົາຖ່າຍນີ້ມັນບໍ່ຄ່ອຍກັນສັ່ນເນາະ. ໂອ້ ວ່ານີ້ກໍຈະເປັນກະຕູບທີ່ເຂົາປະເຂົ້າ ຫຼືວ່າເລົ້າເຂົ້າເນາະ. ມີສາຍໄຟຄືກັນ. ໂອ້ ຜັກບົວ ໂອ້ ຄວາມງາມເນາະທຸກຄົນ. ຜັກຫອມຈີນ ໂອ້ ແຮງຄັກ ຄວາມລາຍນີ້. ຫົວໜ້າເພິ່ນນອນ. ໂອ້ ມາພັກຢູ່ນີ້ນີ້ມ່ວນຄັກ ບັນຍາກາດນີ້ງຽບສະຫງົບ ເຢັນແດ່ ບໍ່ຄ່ອຍຮ້ອນປານໃດ. ໂອ້ ຮູ້ສຶກຢູ່ນີ້ນີ້ອົບອຸ່ນຂະໜາດ ກະມ່ວນທີ່ສຸດເລີຍ. ຖ້າຜູ້ໃດ ທ່ານ້ຳເນາະ. ໂອ້ ໂອເຄທຸກຄົນ ຫຼັງຈາກນີ້ເຮົາກໍກິນນ້ຳ ແລ້ວກໍຍ່າງໄປຕໍ່ ເພາະວ່າຍັງບໍ່ທັນຮອດຖຽງທີ່ເຮົາຈະພັກກິນເຂົ້າ ເຮັດກິນເຮັດຢາກນີ້ແຫຼະ. ນີ້ແຫຼະ ເຈົ້າຂອງນາພວກເພິ່ນມາຮອດແລ້ວ ເພິ່ນຊິຫົດຜັກ. ໂອ້ ຖຽງນາພວກເພິ່ນນີ້ມ່ວນຄືກັນ. ອັນນີ້ເຂົາກຳລັງຂຸດປີນີ້ເນາະ ເຂົາເຮັດ. ໂອ້ ຖືວ່າເກັ່ງ ເກັ່ງຫຼາຍ. ເຮົາສູ້ເຂົາບໍ່ໄດ້ດອກ. ນີ້ ເບິ່ງຖຽງນາຄວາມມ່ວນ. ຫຼານເພິ່ນຫົດຜັກ ຫົດກັບຫຍ້າເລີຍ. ນີ້ ໂອ້ ມີຫອຍຄືກັນ. ໂອ້ ຄັກດີ ຄັກດີ. ເຂົາເຮັດແບບນີ້ນີ້ ຕໍ່ໄປເຮົາກະອາດຊິເປັນບົດຮຽນຄືກັນ. ນີ້ ຍ່າງເບິ່ງເນາະທຸກຄົນ ເພາະວ່າແຖວບ້ານເຮົາ ເຂົາບໍ່ເຄີຍເຮັດນາເນາະທຸກຄົນ. ນີ້ ໂອ້ ຍາວຄືກັນ. ແບບນີ້ນີ້ພໍໄດ້ລ້ຽງຄອບຄົວຢູ່ ວ່າທົ່ງນາກໍສົມບູນ. ປີໜຶ່ງນີ້ກຸ້ມກ້າກິນຢູ່ນີ້ເຂົ້າ ເພາະວ່ານ້ຳກໍສົມບູນແບບຫຼາຍເຕີບເນາະທຸກຄົນ. ນີ້ ເບິ່ງເຂົາເຈົ້າເຮັດ. ໂອເຄ ຕອນນີ້ກໍຍ່າງຂຶ້ນໄປຖຽງ. ເຮົາມາເຈີລູກຄັນຄາກນີ້ ຫຼືວ່າຮວກນີ້ ປາດ ຄວາມຫຼາຍເນາະທຸກຄົນ. ນີ້ ໂອ້ໂຫ ດຽວເຮົາຈັບໃຫ້ເບິ່ງ. ປາ ນີ້ ເຫັນບໍ່ທຸກຄົນ? ໂອ້ ປ່ອຍໄວ້ ປ່ອຍໄວ້ ເພື່ອໃຫ້ມັນຢູ່ສະບາຍ ເວລາໄປນອນ ເອົາກິນໂຕແມ່ເນາະ ໂຕແມ່ໂຕຜູ້. ທົ່ງນາຫຼາຍໄຮ່ຢູ່. ເຈົ້າຂອງໄຮ່ເພິ່ນເປີດ ຈົ້າຂອງນາ ເຮົາເຂົ້າໄປເບິ່ງ ເພິ່ນວ່ານີ້ປີໜຶ່ງໄດ້ແຕ່ສອບດຽວ. ນີ້ເພິ່ນປະເຂົ້າຢູ່ນີ້ແຫຼະ ສອບໜຶ່ງ. ເຮົາກໍບໍ່ຢາກເຊື່ອຄືກັນ ເພາະວ່າເບິ່ງນາເຂົາເຈົ້າຫຼາຍ. ໂອ້ ແຕ່ວ່າເພິ່ນວ່າບໍ່ໄດ້ ປີໜຶ່ງໄດ້ແຕ່ສອບດຽວ ເຮົາກໍບໍ່ຢາກຊິເຊື່ອຄືກັນ. ນັ່ງພັກຜ່ອນກ່ອນຈັກບາດໜຶ່ງ ທຳໄມ້ທ່ຽງ ກ່ອນເຮົາຊິເຮັດກິນຈັກໜ່ອຍ. ລະເວມບັດກະເຈີຍະຫຼອນ ປະເພດຜ້າເຂົາຊື້ຈາກຕະຫຼາດເນາະ ນີ້ ບໍ່ແມ່ນໂຕເຂົາຕີ. ໂອ້ ເຂົ້າຄືກັນ ອາຈິອາດຸຈາມຸລລິມຸລ. ປາດ ເພິ່ນສານໄວ້ ກະພານີ້ ຈະມີສາລີນີ້ ໂອ້ ຫຼືວ່າເຂົ້າໂພດ ຄົນໄທເຂົາຈະເອີ້ນເຂົ້າໂພດ ແຕ່ວ່າຄົນລາວກໍຈະເອີ້ນສາລີແຫຼະ. ນີ້ ໂອ້ ອັນນີ້ກໍຈະແມ່ນໄນຢາສູບ ເຂົາປະ ເຂົາຕາກແຫ້ງ ເວລາມັນແຫ້ງນີ້ ເຂົາຈະເອົາໄນຂອງມັນໄປ ຫຼັງຈາກນີ້ເຂົາກໍຈະເອົາມາເບຍເລີຍ. ສ່ວນອັນນີ້ກໍຈະມີກະບັງຂອງແທ້ ຄົນບ້ານນອກນີ້ເຮົາມັກໃຊ້ຄືກັນ. ປາດ ແຕ່ວ່າກະບັງໂຕນີ້ ຄືວ່າມັນເຫ່ຍ ເຂົາເຈາະທາງລຸ່ມ. ໂອ້ ນີ້ເຂົາອັດກະປຸກນີ້ແຫຼະ ນີ້ ຫຼືວ່າພລາສຕິກ. ນີ້ ມີໜອງຄືກັນ. ນີ້ແຫຼະ ເຈົ້າຂອງໜອງປາ ຫຼືວ່ານາຢູ່ນີ້. ພຸ້ນ ມີພໍ່ເພິ່ນເຈາະນ້ຳຕາວ ເຂົາເຈາະໄວ້ນ້ຳຕາວຢູ່ນີ້. ເຮົາໄປເບິ່ງປາ ປາທີ່ເຂົາເຈົ້າລ້ຽງ ລູກປາ. ປາດຕິໂທ ໄຄແນ່ຢູ່ ແຕ່ວ່າບໍ່ໃຫຍ່. ໂອ້ ດຽວເຮົາຊິເອົາປານີ້ແຫຼະ ມາເຮັດອາຫານຕອນທ່ຽງ. ໂອ້ ລູກປານິນເນາະທຸກຄົນ. ມຸງນີ້ແຫຼະ ເຮົາຊິກຽມຊ້ອນ ມຸງນີ້ແຫຼະ ເຮົາຊິກຽມຊ້ອນ ບໍ່ໄດ້ປາ. ນີ້ ຊິລົງໄປໃສ່ມຸງຂອງເຮົາ ມຸງນ້ອຍນີ້ ເຮົາຊິຊ້ອນເອົາປາ. ບໍ່ມີມຸງໃຫຍ່. ແມ່ນ. ນີ້ປາເຮົາໄດ້ ໂອ້ ປານິນເນາະ. ໂອເຄ ນີ້ ໂອ້ ປາທີ່ເຮົາຊ້ອນໄດ້ນີ້ແຫຼະ ເຮັດໝົກ ເຮັດໝົກທຸກຄົນ. ໂອ້ ປາ ນີ້ ເພື່ອເຮົາລ້າງ. ໂອ້ ມັນໄຂ່ນີ້ ບານ ບານ ໂອ້ໂຫ ດຽວ ບານ ເຮັດຕ້ອງສະອາດເນາະທຸກຄົນ ເພື່ອບໍ່ໃຫ້ພະຍາດ ບານ. ຄັກເອົາອີ່ຫຍັງ. ໄປບ້ານ ບ້ານ. ໂອ້ຍ ແຊບ ໜ້າກິນເນາະທຸກຄົນ. ວ້າວ ແລ້ວ ໃສ່ໝາກເຜັດກັບເກືອແປ້ງນົວນີ້ແຫຼະ. ບານ ກ່ຽວໜັງຕຳການໃຫ້ຕະຫຼົກ. ນີ້ລອງຊີມ. ໂອ້ ຈັ່ງໃດ? ແຊບ ແຊບບໍ່? ແຊບ. ໂອ້ ນີ້ເຂົ້າຂອງເຮົາ ເຂົ້າໜຽວເນາະ ເອົາມາຈາກບ້ານ. ມາ ມາທຸກຄົນ ມາກິນນຳກັນ ກິນປາ ກິນເຂົ້າຕອນເພນ ກິນເລີຍ ແຊບ. ຢຳ ຄຳໃຫຍ່ເລີຍທຸກຄົນ. ເຈັນໄຕແຈະ. ຫຼັງຈາກເຮົາກິນເຂົ້າກິນນ້ຳກໍສຳເລັດຮຽບຮ້ອຍ ແຕ່ເຮົາຊິກຽມເມືອບ້ານເນາະ. ໂອເຄ ສຳລັບຄລິບນີ້ກໍຊິຈົບລົງຢູ່ນີ້. ຢ່າລືມຝາກກົດໄລ້ກົດແຊ ເພື່ອເປັນກຳລັງໃຈໃຫ້ບ່າວປອກເຮັດຄລິບຕໍ່ໄປ. ຂໍຂອບໃຈ.